ແລ້ວກໍມີແຕ່ເພິ່ນໂຍນລົງຫ້ວຍວັງລຽງເນາະ ພໍ່ເຖົ້າເນາະ. ເອົາ ອັນນີ້ລະ ເອົາ ໂອເຄ. ນ້ອງອີໄຂ່ກັບນ້ອງໄມ້ສຸກເນາະ ກຳລັງກິນເຂົ້າຢູ່. ໃສ່ ເອົາຫຍັບມາເບິ່ງດູ ເຈົ້າກິນເຂົ້າກິນກັບຫຍັງ? ຫຍັບມາພີ້ ເອົາຫຍັບມາພີ້. ເຂົ້າຕົ້ມມັນເນຍ. ຫຍັບມາພີ້ດູ ກິນເຂົ້າຕົ້ມ. ກະຍ່າງມາພີ້ຕິ ເບິ່ງ. ເອົາລົງມາພີ້ ລົງມາກິນຢູ່ພີ້ ລົງມາກິນຢູ່ລຸ່ມພີ້. ໂອ້ຍ ຂອງກິນ ລູກຄູ່ຮັກຕັ້ງໄວ້. ໂອ້ຍ ກິນຕົ້ມໝີ່ ຕົ້ມເຂົ້າ ຕົ້ມເຂົ້າ ເຂົ້າຊື່ໆ. ເຈົ້າຈະໄປໂຮງຮຽນ? ອໍ ຢາກເຂົ້າໂຮງຮຽນ ກໍຊິໃຫ້ເຂົ້າຢູ່ບໍ່ ຜູ້ເຖົ້າ? ໃຜ? ຊິໃຫ້ເຂົ້າຢູ່ບໍ່ ສອງຄົນນີ້? ເອີ ເຈົ້າແລ້ວ. ຮະ? ເຈົ້າແລ້ວ ເຂົາເອງ ຮຽນໄດ້ບໍ່ ຫຼືບໍ່ໄດ້? ຮຽນໄດ້ຫຼືບໍ່ໄດ້ກໍແລ້ວແຕ່ເນາະ. ໃສອີນາງນັ້ນໄປໃສລະ? ນາງອັນ ອີໄຂ່ເດ້ ໄຂ່ເອີຍ ມັນຄືສຽງເດີ ອີໄຂ່ ອີໄຂ່ ມານີ້ດູໄຂ່. ໄປໃສລະອີໄຂ່? ເອີຍ ຕ້ອງຮຽນສຽງ ມາພີ້ນາ. ປຶ້ມສໍບິກກໍຍັງບໍ່ທັນມີແມ່ນບໍ່? ໂອ້ ພີ່ນ້ອງ ກິນເຂົ້າກັບນ້ຳແກງລະລະ. ນ້ຳແກງອີສັງເຈົ້າອັນນະ? ຕົ້ມໃສ່ນ້ຳມັນອັນນັ້ນ ນ້ຳມັນພືດ ນ້ຳມັນພືດ. ກໍຊິຢູ່ທ້ອງຢູ່ຫວານະ? ກິນໄປພໍໃຫ້ໄດ້ໃຫຍ່ຫັ້ນລະ. ໄຂ່ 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 ເອີຍ ໄປຊະລະ. ມັນບໍ່ຢາກຮຽນພຸ້ນ ເບິ່ງອັນເມຍເພິ່ນ ເມຍຜູ້ເຖົ້າໂຊກັບພຸ້ນ ລີຊ້າຍລີຂວາຢູ່ພີ່ນ້ອງ. ໂອ້ ແມ່ກັບແມ່ນັ້ນ ຮຽນເນາະ ຮຽນ ລົງມາພີ້ ມາຖາມພີ້ ລົງມາກ່ອນ ຈັ່ງຮຽນ ລົງມາ. ແມ່ກັບແມ່ເປັນ ຮຽນຕອນນີ້ ໄດ້ເຂົ້າຢູ່ບໍ່ໂຮງຮຽນ? ມາຖາມຈັກຈຸເຈົ້າສອງຄົນວ່າຊິຮຽນບໍ່ ບໍ່ຮຽນບໍ່? ຮຽນ. ຄັນຮຽນລະຂ້ອຍຊິເອົາໄປຮຽນ ແລ່ນໄປຮຽນໃຫ້. ສາພໍ່ເຈົ້າກັບແມ່ເຈົ້າກັບແບບນີ້ແຫຼະ. ຍ່າງກໍຍັງໄປບໍ່ລອດແລ້ວນີ້. ພຸ້ນ ເຊໄປເຊມາແລ້ວຍ່າງກໍໄດ້. ພຸ້ນ ແມ່ກໍໄດ້ ແມ່ກໍເປັນແນວນັ້ນ ເຮັດເສຍລູກຮຽນໄດ້. ຜູ້ເຖົ້າກໍ ເບິ່ງດູພໍ່ຈຸເຈົ້ານີ້ຈັກປີແລ້ວນີ້? ເຄື່ອງກໍບໍ່ມີປັນຍາຊື້ໃຫ້ ເຄື່ອງກໍບໍ່ມີປັນຍາຊື້ໃຫ້ເດ້. ຂ້ອຍເພິ່ນຊິຊື້ໃຫ້ຈຸເຈົ້າເດ້ ເພາະວ່າພໍ່ແມ່ເຈົ້າກໍຫາກິນຍັງບໍ່ກຸ້ມຕົວເອງແລ້ວເນາະ. ລູກກໍບ້າໆບໍໆໄປທີບແລ້ວ ແລ້ວກໍຕິດຢາມ້າແມ່ນບໍ່ລູກ? ເບິ່ງແມ່ກໍໄດ້ ແມ່ກໍບ້າເລາະ ອັນນີ້ກໍໄດ້. ໂອ້ ເນາະ ຜູ້ເຖົ້າເນາະ ຕິດຕົນຜົວເດ້ແມ່ເນາະ ບໍ່ໄດ້ອີ່ຕົນຜົວ. ຜົວນະເອົາກະຕຸກພໍ່ ພຸ້ນ ກໍມັກລາວຢູ່ວ່າຄູ່ມື້ນີ້ ພໍ່ຂ້ອຍຕິດໜັງໄວ້. ມື້ນີ້ວ່າຊິອັນນີ້ ຜູ້ເຖົ້າ ປິ່ນໜ້າມາພີ້. ມື້ນີ້ວ່າຊິມາເຮັດອັນນີ້ໃຫ້ເຈົ້າຫັ້ນລະ. ບັດນີ້ມາເຮັດອ້ອມເຮືອນໃຫ້ເຈົ້າກ່ອນນີ້. ຂ້ອຍແຕ່ອີ່ຕົນເຈົ້າຊື່ໆໄດ໋ ຂ້ອຍຈັ່ງມາເຮັດໃຫ້ໄດ໋. ຄັນບໍ່ທໍ່ເຈົ້າອັນນີ້ກັບເດັກລູກສອງຄົນນີ້ ຂ້ອຍບໍ່ຊ່ອຍເດ້. ອັນສະເພາະເມຍເຈົ້ານີ້ຂ້ອຍບໍ່ຊ່ອຍລະ ຄ້ານວົນລະ. ມີອີ່ຫຼີວ່າໄທບ້ານເຂົາວ່າຫັ້ນ ອ້ອມບ້ານໝົດມື້ບໍ່ ເຂົາວ່າ ມີເຮັດຫວາ? ເອີ ເມື່ອວານນີ້ໄປເລາະຈົນຄ່ຳບໍ່ ເຂົາວ່າ. ໄປເລາະເຮັດຫຍັງລາວ ຕາມຄວາມໝາຍ? ຂາຍຜັກ ໄປຂາຍຜັກ. ກໍໄດ້ຂາຍຢູ່ ຂາຍຜັກ ຜັກຄາດນະ ຜັກຄາດ. ເຂົາໃຫ້ເຂົາໄດ້ຂາຍຜັກຄາດ ໄປເກັບຜັກຄາດຢູ່ເຮືອນເຂົາ. ອໍ ໄປເກັບຜັກຄາດຢູ່ເຮືອນເຂົາ. ໄປຂາຍ. ສະເພາະເຈົ້ານີ້ສົ່ງ ແລ່ນເອົາສອງຄົນນີ້ເຂົ້າໂຮງຮຽນບໍ່ໄດ້ແລ້ວເນາະ ບໍ່ມີປັນຍາຊື້ເຄື່ອງໃຫ້ແລ້ວແມ່ນບໍ່? ເຄື່ອງກໍມີແຕ່ໝູ່ໃຫ້ ບໍ່ມີນະ ຊື້ເອງ ມີເງິນນະ ມີແຕ່ໝູ່ເອົາໃຫ້ແມ່ນບໍ່? ມີເຄື່ອງໝູ່ໃຫ້. ຄັນບໍ່ໃຫ້ກໍບໍ່ໄດ້ນຸ່ງ. ກໍແມ່ນຫັ້ນແຫຼະ ລູກຊາຍເຈົ້າກໍກິນຢາບ້າທັງສອງຄົນ ມັນຊິໄປລອດບໍ່ແບບນີ້? ຂ້ອຍບອກວ່າໃຫ້ຢູ່ ຢູ່ ຂ້ອຍຊິມາເຮັດອັນຝານີ້ໃຫ້ແຕ່ອີ່ຕົນເຈົ້ານີ້. ອີ່ສຸກນີ້ວ່ານ້ອງໄມ້ໄຂ່ວະນີ້ ຢາກຮຽນແມ່ນບໍ່? ເຈົ້າອີ່ສຸກວະ ໄມ້ໄຂ່ວະ? ໄມ້ ຄຳ ຄຳໄມ້. ເຄື່ອງຫັ້ນກໍໄປເກັບໄປຊັກໄປນຸ່ງ FC ກໍຖາມມາວ່າແລ້ບໍ່ແລ້. ຈັກຊັກເຄື່ອງຢູ່. ເຄື່ອງກໍຮູ້ຊັກຢູ່ບໍ່ເຄື່ອງ? ບໍ່ຮູ້ຊັກ. ອອກມາພີ້ມຶງຫາ ມຶງກໍໄປລີ້ຢູ່ພຸ້ນ ມາພີ້ ມາພີ້ ມຶງໄປລີ້ອີ່ສັງມຶງຢູ່ພຸ້ນ? ມຶງອາຍກ້ອງ ມຶງບໍ່ໄດ້ກິນຂະໜົມເດ້. ມຶງຢາກຮຽນຢູ່ວະ? ຢາກຮຽນຢູ່ ຢາກຮຽນແລ້ວຕັ້ງໃຈຈັບເຈືອ ຟັງຄວາມພໍ່ແມ່ ຟັງຄວາມພໍ່ເຈົ້ານີ້ ນີ້ ພໍ່ເຈົ້າກໍເຖົ້າແລ້ວນີ້. ຟັງຄວາມພໍ່ ຟັງຄວາມຄູອາຈານນີ້. ເຂົາກໍຟັງຢູ່ວ່າເຈົ້າວ່າແຕ່ລະເທື່ອພໍ່ເຖົ້າ. ຟັງນະ ຂ້ອຍນະ. ເຮົາບໍ່ຟັງແມ່ນບໍ່? ຄັນເຂົາບໍ່ຟັງແລ້ວບັດນີ້ ອັນ ເຂົ້າໂຮງຮຽນໄປແຕ່ລະມື້ ເຈົ້າຊິເອົາເງິນໃສໃຫ້ເຂົາໄປໂຮງຮຽນຊະວະ? ບໍ່ມີ. ສົມມຸດວ່ານີ້ ເຈົ້າປິ່ນໜ້າມາພີ້ນີ້ ຂ້ອຍຊິຖາມເຈົ້ານີ້ ນີ້ ສົມມຸດວ່າຂ້ອຍແລ່ນເຂົ້າໂຮງຮຽນໃຫ້ໄດ້ເນາະ ຊື້ເຄື່ອງຊື້ຂອງໃຫ້ໄດ້ເບິດທຸກຢ່າງເນາະ ບັດນີ້ເງິນສົ່ງເສີມຮຽນໄປໂຮງຮຽນແຕ່ລະມື້ນີ້ ເຈົ້າຊິເອົາເງິນໃສໃຫ້ເຂົາຊື້ໄປກິນ? ບໍ່ມີປັນຍາເລີຍ. ສົມມຸດວ່າເຄື່ອງນຸ່ງນີ້ຂ້ອຍຊື້ໃຫ້ໄດ້ເບິດ ແຕ່ວ່າຄ່າໂຮງຮຽນຂ້ອຍເສຍໃຫ້ ບັດນີ້ໄປໂຮງຮຽນແຕ່ລະມື້ເດ ໄປຊື້ກິນຊື້ຢູ່ເດຊະ ຊື້ຢາຊື້ ນີ້ ເສຍໃຫ້ຄູຊະ. ເຮັດແນວໃດຊະບັດນີ້? ມັນເປັນຫຍັງ? ຄັນທາງໂຮງຮຽນຊ່ວຍເຫຼືອໄຄບໍ່? ອັນໂຮງຮຽນຊິບໍ່ຊ່ວຍເຫຼືອເຈົ້າຫັ້ນລະບໍ່? ແຕ່ວ່າຂ້ອຍຮັບພາລະຊ່ວຍໄດ້ແຕ່ຕອນຊື້ເຄື່ອງນຸ່ງ ໄປຈ່າຍຄ່າເທີມໃຫ້ປີໜຶ່ງ ຫຼືວ່າເອົາໄປເຂົ້າໂຮງຮຽນຫັ້ນປະມານ ໄປຝາກຮຽນປະມານປີໜຶ່ງແລ້ວອອກເນາະ ພໍໃຫ້ເຂົາອ່ານໄດ້ຂຽນເປັນເນາະ ເອົາແບບນີ້ເນາະ. ເອົ້າ ແມ່ກໍບໍ່ຮູ້ຫາເງິນເດຊະ ແມ່ກໍເປັນອັນນັ້ນແຫຼະ. ຫາໄປຊັ້ນນັ້ນລາວ ແມ່ກໍລະເຫຼືອຫຼາ ສະຕິກໍບໍ່ດີ. ເອົ້າ ຫາເກັບຜັກ ພໍ່ກໍເຖົ້າແລ້ວ. ຊຸມໂຕກໍໄປຫາເກັບພວກເກັບຜັກຊ່ວຍພໍ່ຊ່ວຍແມ່ໄປຂາຍ. ແມ່ນຊິພາກັນໄປເລາະຫຼິ້ນຕະຫຼອດບໍ່ໄດ້ໃດ ນັບມື້ນັບໃຫຍ່ແລ້ວເດີ ເຫັນບໍ່? ຂ້ອຍຊ່ອຍ ວ່າຊິມາຊ່ອຍແອ້ມເຮືອນຊ່ອຍມື້ນີ້ນີ້. ເຈົ້າຊິເຮັດຈັ່ງໃດ? ເອົາ ຕັດສິນໃຈເບິ່ງເດີ ຢາກໃຫ້ລູກຮຽນບໍ່ ບໍ່ໃຫ້ຮຽນບໍ່ ພໍ່ເຖົ້າ? ເອົາ ຕັດສິນໃຈມາເບິ່ງດູ ເວົ້າມາເບິ່ງດູ. ສອງຄົນເຈົ້ານະ ຊຸດສອງຄົນຊຸມເຈົ້າແມ່ນບໍ່? ຂ້ອຍຝາກໃຫ້ເດີ ຝາກໃຫ້ຮຽນລະ ຂ້ອຍຝາກໃຫ້ຮຽນລະ ຊຸມເຈົ້າກະເຂົ້າ 6 ເດືອນ ອ່ານໄດ້ຂຽນເປັນລະອອກເດີບັດນີ້ ເຫັນບໍ່? ເຈົ້າຈະເຂົ້າໂຮງຮຽນແມ່ນບໍ່? ເພາະຕອນນີ້ຊຸມເຈົ້າກຶກໜັງສື ເຈົ້າບໍ່ຮູ້ໜັງສືເດ້ນີ້ ສອງພີ່ນ້ອງເຈົ້າເດ້ນີ້ ເນາະພໍ່ເຖົ້າເນາະ. ວ່າສອງພີ່ນ້ອງເຂົານີ້ກຶກໜັງສື ເຂົາບໍ່ຮູ້ໜັງສືເດ້ ແມ່ນບໍ່? ແມ່ກັບພໍ່ກໍກຶກ ແມ່ກັບພໍ່ກຶກໜັງສືແລ້ວ ບໍ່ຮູ້ໜັງສືແລ້ວນີ້ ບໍ່ຮູ້ຈັກໂຕແລ້ວວ່າແມ່ນພໍ່ເຖົ້າ. ຮຽນຢູ່ ກິນຮຽນມັນບໍ່ ຮຽນຢູ່ຫາກບໍ່ໄດ້ເນາະ ບໍ່ໄດ້ ບໍ່ຢາກໄດ້ແມ່ນບໍ່? ເອົາເປັນຈັ່ງຊີ້ຊະ ເອົາໄປຝາກເດີ ຊິຝາກໃຫ້ ຊື້ເຄື່ອງໃຫ້ ເຂົ້າໂຮງຮຽນໃຫ້ ແລ້ວກະຮອດ 5-6 ເດືອນ ອ່ານໄດ້ຂຽນເປັນແລ້ວກະອອກ. ອອກວ່າ 5-6 ເດືອນ ຮຽນມື້ໜຶ່ງກໍບໍ່ຮອດຊ້ຳ ຂ້ອຍຍັງບໍ່ຮອດມື້ໜຶ່ງຊ້ຳ. ອອກຮຽນຕໍ່ ຮຽນຕໍ່ ຄ່າໃຊ້ຈ່າຍຄ່າໂຮງຮຽນເຈົ້າເດ້ສະ ຢູ່ກິນຄູ່ມື້ໄປໂຮງຮຽນເຈົ້າ. ໂອ້ຍ ຂ້ອຍມັນບໍ່ເວົ້ານະ ບໍ່ໄຫວເດີ ຢ້ານແຕ່ໝູ່ຕີ ຢ້ານແຕ່ເຂົາຕີຫວາ? ຢ້ານໝູ່ຢູ່ໂຮງຮຽນຕີແມ່ນບໍ່? ໝູ່ຕີ ຕີຄື ໂອ້ ຊິໄປເວົ້າ ເຈົ້າຊິແພ້ໝູ່ ເຈົ້າຊິແພ້ເຂົາຊະບໍ່? ເພາະເຈົ້າບໍ່ແພ້ເຂົາ ອີນີ້ກໍ ອັນຕີບອກສັກຄູ່ ເຄື່ອງຫັ້ນນຸ່ງ ເຄື່ອງນຸ່ງຫັ້ນປ່ຽນເດ້ ປ່ຽນເຄື່ອງຢູ່ບໍ່? ເຄື່ອງຂ້ອຍຊື້ມາໃຫ້ເຈົ້າບັກຫຼາຍ ໄປໃສເບິດເຄື່ອງ? ມາແນມເບິ່ງໜ້າເຈົ້າຫັ້ນ ມ້ຽນ ຈັກໜ້ອຍມ້ຽນ ຈັກໜ້ອຍມ້ຽນ ສອບ ແມ່ນຄວາມລາວຫັ້ນແຫຼະ. ໃສ່ ປ່ຽນ ຢູ່ໃນກະສອບ ປ່ຽນເຄື່ອງເຂົາເປັນພະຍາດເດ້ ຊຸມເຈົ້າບໍ່ຊັກພະຍາດເດ້ ຜູ້ເຖົ້າເດ້. ຕ້ອງໄດ້ໄປຊັກເອົາແຟັບ ຊື້ຟອກຊື້ແຟັບມາໃຫ້ ແຟັບຂ້ອຍກໍຊິຊື້ມາໃຫ້. ອັນບັກລູກຊາຍກົກຫັ້ນ ຊາຍຫຼ້າໄປໃສແລ້ວໝໍນັ້ນ? ໝໍນັ້ນກໍພໍ ໝໍນັ້ນ ສຸດແຕ່ຂ້ອຍຢາກມາຊ່ອຍເຕັມທີ່ແລ້ວ ອັນນັ້ນກໍໄດ້. ແຮງມັນປ່ອຍຂ້ອຍໃຫ້ຕາຍ ຊິຕາຍກໍບໍ່ຕາຍ. ລູກບັກກົກຫັ້ນໄປໃສແລ້ວ? ບັກກົກເມືອເຊກອງແລ້ວ ເມືອເຮືອນ ເມືອບ້ານເມຍ. ເປັນບ້າແລ້ວໝໍນັ້ນກໍເນາະ. ນາງກໍໄປຍາມ ມາຍາມຢູ່ຫຼັກສີ່. ເອົາ ເທົ່ານີ້ເດີ ແລ້ວສົມເຈົ້າ ຂ້ອຍຊິຊື້ໃຫ້ເຈົ້າມື້ວັນຄານ ເຈົ້າຕ້ອງໄປຕັ້ງໃຈຮຽນເດີ ຄັນຂ້ອຍຊື້ໃຫ້ເຈົ້າແລ້ວເດີ ຕັ້ງໃຈພັນເຂົ້າໂຮງຮຽນເຈີ ກໍໄປຊື້ເຂົ້າຊື້ ພໍ່ແມ່ກັບ ພໍ່ກັບແມ່ນີ້ແຫຼະ ດູແລລູກບໍ່ໄດ້. ຂ້ອຍຢ້ານສົມເຈົ້າຫັ້ນຊິ ໂອ້ ຂ້ອຍກໍບໍ່ຢາກເວົ້ານຳເຈົ້າຜູ້ເຖົ້າເອ ມັນ ໜຶ່ງມາລູກຊາຍເຈົ້າກໍຈັກແລ້ວ ໝໍນັ້ນກໍໄດ້ ມີແຕ່ຄົນບໍ່ຮຽນນະ ບໍ່ໄດ້ຮຽນນະ ລູກຂ້ອຍນະ ຄູ່ຄົນນະ ຂີ້ຄ້ານ ຂ້ອຍເບິ່ງເນາະ ຄ້ານລູກເຈົ້າຫັ້ນນະ ບໍ່ໄດ້ຮຽນ. ເຫັນບໍ່ ລູກເຈົ້າຂີ້ຄ້ານ ຂີ້ຄ້ານ ບັກອັນລູກກົກລູກຫຼ້າກໍ ບັກລູກກົກອັນເມຍເກົ່າເຈົ້າຫັ້ນກໍຂີ້ຄ້ານ ບັກອັນນັ້ນກໍໄດ້ ເງິນຄຳຫາມາກໍມັນກໍເອົາໃຫ້ຢູ່ຫວາ ສີ່ຫ້າສິບ ກໍຈັກກັນເລີຍ ໃຫ້ກໍໃຫ້ຕາມວາດຕາມຊົງໄປຊັ້ນເນາະ. ເອົ້າ ຊຸມເຈົ້າຕັ້ງໃຈຮຽນເດີ ວັນຄານຂ້ອຍຊື້ໃຫ້ແທ້. ນີ້ ອັນນີ້ນີ້ ຂ້ອຍວ່າຊິມາເຮັດໃຫ້ນີ້ ຕີອ້ອມເຮືອນໃຫ້ມັນ ຮວນກໍຮົ່ວ ຈຸງໂປ່ງຈຸງເປ່ງ. ຄັນຊຸມເຈົ້າບໍ່ມຸງ ຊຸມເຈົ້າຊິຢູ່ໄດ້ແບບນີ້? ອັນໜຶ່ງ ລົມທັບ ນອນຢູ່ກະລ່າງນີ້ຫວາ ພາກັນນອນຢູ່ກະລ່າງ ມັນຊິເປັນບໍ່ຄົນເຮົາ? ນອນກະລ່າງເອົາບໍ່? ບໍ່ມີທີ່ນອນກະລ່າງຈັກເທື່ອ. ເຂົາໃຫ້ມາຕ່າງຫາກ ໃຫ້ຄື ເມຍກໍໄປເລາະເກັບພອກເກັບຜັກ ກໍພໍໄດ້ຊື້ຢູ່ຊື້ກິນນຳຜູ້ເຖົ້າເນາະ. ເລາະຕາມຜີບ້າໄປຊັ້ນລະ ຕາມບ້ານຕາມຊ່ອງໄປຊັ້ນລະ. ຊື້ແຕ່ກະແປ້ງ ຊື້ແຕ່ກະແປ້ງນ້ຳຫອມ ບໍ່ໄດ້ຊື້ກິນ. ເອົ້າ ຖືວ່າເວນກຳເຈົ້າຜູ້ເຖົ້າ. ນັ້ນແຫຼະ ເມຍ ບໍ່ຕ້ອງເອົາອີກ ບໍ່ຕ້ອງເອົາອີກເດີ ເອົາສອງຄົນນີ້ພໍເດີ. ໂອ້ຍ ບໍ່ໄດ້ແລ້ວ. ເອີ ບໍ່ຕ້ອງເອົາ ເອົາສອງຄົນ ເຈົ້າຍັງລ້ຽງບໍ່ໄຫວເດ້ ສອງຄົນອັນນີ້. ນີ້ໄປຕົວນີ້ຈັກບອກ ເອີ ສະຕາຍ ແຕ່ລ້ຽງສອງຄົນຍັງບໍ່ໄຫວເລີຍ ຜູ້ເຖົ້າເອີຍ. ລ້ຽງສອງຄົນຍັງບໍ່ໄຫວລະ. ໂຕລ້ຽງລູກກັບເມຍເກົ່ານີ້ຫ້າຄົນ. ຫ້າຄົນວ່າ ລູກເມຍເກົ່າ. ລ້ຽງລູກເມຍເກົ່າຫ້າຄົນ ບໍ່ຮູ້ບຸນຄຸນຈັກຄົນລະເນາະ. ບໍ່ມີ ປົບໝົດ ໄປໝົດ ປົບໜີເບິດ. ອັນສອງຄົນນີ້ມັນຊິຮູ້ບຸນຄຸນບໍ່ນີ້?